ນີ້ພີ່ນ້ອງ ບ່າວລິດມາຮອດໝູ່ບ້ານດັກຊາວແລ້ວເນາະ ເມືອງຊານໄຊ ແຂວງອັດຕະປື ພີ່ນ້ອງ. ເປັນເຂົ້າສານ ຫຼື ອາຫານແຫ້ງເນາະ ມີທັງໝີ່ເນາະພີ່ນ້ອງ ມີຫຼາຍຢ່າງ. ສະບາຍດີແມ່ເຖົ້າ ສະບາຍດີ ນີ້ ສະບາຍດີ ສະບາຍດີ ເດີ ສະບາຍດີໝົດທຸກຄົນເດີ. ສະບາຍດີ ສະບາຍດີຢູ່ບໍ່ມື້ນີ້ ສະບາຍດີຢູ່ບໍ່? ອຳນວຍແຂງແຮງເລີຍ ເອົາເດີ ສ້າງບຸນສະພານອ້າຍ. ຂອບໃຈ ຂອບໃຈ ນີ້ອ້າຍໃຫ້ຂອງເດີ ໄປກິນ ໄປຕົ້ມກິນເດີ ຍິນບໍ່? ຂອງຈາກແມ່ຮັກທາງໄທ ຂອບໃຈເດີແມ່ທີ່ໃຫ້ເຄື່ອງໃຫ້ລູກວ່າຊັ້ນເດີ. ພະນົມມືວ່າຈະຊີ້ໄວ້ໄດ້ບໍ່? ຂອບໃຈເດີ. ໃສ່ວ່າມານີ້ ມາ ນີ້ ຕົວນີ້ງາມນະພີ່ນ້ອງເນາະ. ໂອ້ ໃບກອດ ສົ່ງບໍ່? ໂອ້ ເສື້ອ ແມ່ນບໍ່? ໂອ້ ເສື້ອເດີ ນີ້ເດີ ເຮົາບໍ່ຮູ້ຈັກເກະ ເຜົາກ່ອນ ເຜົາກ່ອນ ເຜົາ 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 ເຜົາ. ເອົາ ເລືອກເລີຍ ເລືອກເລີຍ ກ່ອນໄດ້ ເລືອກ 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 ໄດ້ບໍ່ໄດ້ ສັບເອົາໄດ້. ຂອບໃຈເດີ ຂອບໃຈເດີ ແມ່ມົນ ແມ່ມົນ ທີ່ຊື້ ທີ່ຊື້ ອາຫານແຫ້ງ ອາຫານແຫ້ງ ມາຝາກໃຫ້. ຮອດໝູ່ບ້ານດັກຊາວເກົ່າແລ້ວເດີພີ່ນ້ອງເນາະ ກຳລັງຮອດ ເຫັນບໍ່? ກຳລັງຮອດພີ່ນ້ອງ ນີ້ ບໍ່ນາຍຈອດ. ມາສຽງລົດ ບໍ່ນະ ລະສູ້ເຈາະ ລະສູ້ ລະສູ້ ເອັນອັກ ເອີ ຖອຍລະອັກ ຖອຍລົດລະອັກ. ນີ້ພີ່ນ້ອງ ບ່າວລິດມາຮອດເຮືອນຊານບ້ານຊ່ອງ ພໍ່ແມ່ປະຊາຊົນທາງບ້ານດັກຊາວແລ້ວເນາະ ຊິມາແຈກເສື້ອຜ້າ ແລະ ອາຫານແຫ້ງພີ່ນ້ອງເນາະ. ໄປເບິ່ງວ່າທຸກຄອບຄົວໃຜແດ່ເນາະ ທີ່ຢູ່ເນາະພີ່ນ້ອງເນາະ. ນີ້ ກ່ອນອື່ນເຮົາຊິມາເບິ່ງເຮືອນຊານບ້ານຊ່ອງເຂົາເຈົ້າກ່ອນພີ່ນ້ອງ. ນີ້ ເຮືອນຊານບ້ານຊ່ອງ ຄອບຄົວທີ່ທຸກຍາກທີ່ສຸດຄືຄອບຄົວນີ້ນະ ນ້າສາວ. ສະບາຍດີເດີນ້າສາວ ເຮັດຫຍັງຢູ່? ກິນເຂົ້າແລ້ວບໍ່? ຈ້ອງເຮີ້ຍ ຮະ ເຮີ້ຍ ຖອຍລົດມາທາງນີ້ເດີ. ນີ້ເນາະພີ່ນ້ອງ ນີ້ເຮືອນນ້າສາວເພິ່ນໄດ໋. ກິນເຂົ້າແລ້ວບໍ່? ແຈະມັນເນາະ. ອ້າວ ຈອງບໍ່ອັນມຸນນະ ໂອ້ ແຈະບັງລຸຫ້ອມຈະກ້າເອົາເນາະ. ໂອ້ຍ ບວດຫຼັກເດ້ ມາແລ້ວ ເຂົ້າກິນນະ ໝໍມັດນັ້ນ. ພີ່ນ້ອງ ຖອຍລົດມາທາງນີ້ກ່ອນເນາະ ຊິແຈກເຄື່ອງໃຫ້ເຈົ້າທາງນີ້ນະພີ່ນ້ອງເນາະ. ບ່ອນນີ້ນະ ໃນສະຖານທີ່ບ່ອນນີ້ເລີຍພີ່ນ້ອງເນາະ ບ່ອນເຮືອນນ້າສາວເພິ່ນນີ້ເລີຍເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິດພີ່ນ້ອງເນາະ. ພີ່ນ້ອງ ມື້ນີ້ເຮົາມາເດີນທາງໄປໝູ່ບ້ານດັກຊາວ ເມືອງຊານໄຊ ແຂວງອັດຕະປືພີ່ນ້ອງເນາະ. ເຮົາມາແຈກເສື້ອຜ້າ ອາຫານແຫ້ງໃຫ້ພໍ່ແມ່ພີ່ນ້ອງເນາະ ທາງນີ້ພີ່ນ້ອງ. ບ່າວລິດເອງກໍບໍ່ຮູ້ນະວ່າພໍ່ແມ່ພີ່ນ້ອງທາງນີ້ເຂົາຢູ່ຄົບບໍ່ຫຼັງຄາເຮືອນພີ່ນ້ອງເນາະ. ແຕ່ຕອນນີ້ເຮົາກຳລັງກຽມພ້ອມແລ້ວພີ່ນ້ອງເນາະ ຊິໃຫ້ເຂົາເຈົ້າລຽນແຖວບ່ອນນີ້ນະພີ່ນ້ອງ ຈັກໜ່ອຍເນາະ. ກໍຊິມາເບິ່ງກ່ອນພີ່ນ້ອງເນາະ. ນີ້ ບໍ່ວ່າຈະເປັນອາຫານແຫ້ງ ແລະກະເສື້ອຜ້າເນາະພີ່ນ້ອງ. ນີ້ ນີ້ພີ່ນ້ອງເອີຍເນາະ ເຫັນບໍ່? ສະຖານທີ່ນີ້ນະ ໂອ້ ໝູນີ້ ເຈົ້າລ້ຽງໝູນະພີ່ນ້ອງ ທາງນີ້ເນາະ. ມາຈ່ອຍເຮົາອອກໜ້າປາງອ້າຍ ໄປເດີສົ່ງຈີນູນນະ ຈີນູນນະ ໄປເດີສົ່ງນີ້ ນະ ສົ່ງ ມາທີ່ນີ້ເດີ ມານີ້ເດີ ມານີ້ເດີ ລຽນແຖວຢູ່ນີ້. ເຂົ້າມາແລ້ວພີ່ນ້ອງເນາະ. ຈະລອດໄລເຈາະຍຸດ ລະນາເລາະ ລະນາເລາະ ເຈາະປັນລະຈະໄດ້ຍຸດ ເຕີໂຕນຍຸດ ເຕີໂຕນຍຸດ ກໍປັນເຈຈະໄດ້ຍຸດ ນາລະ ມອນບົກກະມູນລະກັບລະຊິງາວ ລະກໍຕະນາເຈາະເນາະ. ກໍນ້ຳລຸຍຈ້ະ ໝົດເທົ່ານີ້ບໍ່? ໃຫ້ອ້າຍນ້ອງລຽນແຖວມາທາງນີ້ເດີ ດຽວຊິແຍກເຄື່ອງ. ທາງນີ້ນີ້ລຽນແຖວ ລຽນແຖວ ຢູ່ເປັນແຖວເປັນແຖວເດີ ດຽວແບບໄປຮັບເຄື່ອງຢູ່ນີ້. ຈັບໂຕໂອນ. ເບິ່ງ ນັບຈັກຄອບຄົວ ລຽນແບບເປັນແຖວເປັນແຖວ ລຽນແບບເປັນວົງກົມນະ ລຽນເປັນວົງກົມ ເຂົາລົດນະ ນະ ຢາເລາະນະ. ໂກເປັນແຖວ ໂກໝໍຈະໂກເລີ່ມຈາກໃຜ ກິນໄດ້ລະລະຊິລະເອລະຊິ ລະລະບອຍ ລະໂຈຍໂຍມິຈາເປັນລະລະຈົນບອຍຕາຍລະດາ ໃຫ້ພີ່ນ້ອງເນາະ ມາລົງມານີ້ຕິ ຢາມ ກ່ອນຕິຊິມັດໂຕນີ້ກ່ອນ ເພິ່ນກຳລັງມັດມາພີ່ນ້ອງເອີຍເນາະ. ເຈົ້າ ເຈົ້າ ນີ້ພີ່ນ້ອງ ບ່າວລິດມາຮອດໝູ່ບ້ານດັກຊາວແລ້ວເນາະ ເມືອງຊານໄຊ ແຂວງອັດຕະປື ພີ່ນ້ອງ ຕາມທີ່ເປົ້າໝາຍວ່າຊິມາວານນີ້ນະພີ່ນ້ອງ ແລະ ມື້ວານນີ້ນີ້ໄດ້ນັດເຂົາເຈົ້າຢູ່ພີ່ນ້ອງເນາະ ແຕ່ວ່າເນື່ອງຈາກພາບບັນຍາກາດບໍ່ອຳນວຍຄວາມສະດວກເນາະ ລະຫວ່າງການເດີນທາງຂອງທີມງານອ້າຍຕຽງທອງເພິ່ນເນາະ ພວກເພິ່ນມາບໍ່ຮອດຈອດບໍ່ເຖິງພີ່ນ້ອງເນາະ. ພວກທີມງານບ່າວລິດໄປຫາທີມງານອ້າຍເພິ່ນ ພວກເພິ່ນກໍເລີຍມອບເສື້ອຜ້າເນາະພີ່ນ້ອງ ແລະກະອາຫານແຫ້ງເນາະ ເອົາໃຫ້ທີມງານບ່າວລິດເດັກດອຍບໍລິຈາກໃຫ້ພໍ່ແມ່ປະຊາຊົນທາງນີ້ເນາະພີ່ນ້ອງເນາະ. ແລະກະມື້ນີ້ບ່າວລິດມາເຮັດເນາະພີ່ນ້ອງ ມາທຳພາລະກິດ ເວົ້າງ່າຍໆເນາະ ເປັນສະພານບຸນໃຫ້ອ້າຍເພິ່ນເນາະ ແລະກະຜູ້ໃຫຍ່ໃຈບຸນທາງຝັ່ງໄທ ແລະກະທາງທີມງານຢູທູບເບີ ທີມງານຢູທູບເບີ ອ້າຍຕຽງທອງເພິ່ນເນາະພີ່ນ້ອງເນາະ. ນີ້ໃຫ້ເຂົາເຈົ້າລຽນແຖວຄົບກ່ອນພີ່ນ້ອງເນາະ ດຽວຊິອັນນັ້ນນະ ກັບໜ້າ ຈຳເລີຍນະແມ່ ອັນນີ້ເປັນເສື້ອຜ້ານະພີ່ນ້ອງເນາະ ເສື້ອຜ້າ ເສື້ອຜ້ານີ້ຖ້າເຫຼືອກໍບ່າວລິດຊິ ແຈກເລີຍ ອັນນີ້ເນາະ ບ່າວລິດຂໍແຈ້ງພໍ່ໃຫຍ່ໃຈບຸນ ແລະ ທີມງານອ້າຍຕຽງທອງເພິ່ນກ່ອນເນາະພີ່ນ້ອງ. ຖ້າເສື້ອຜ້າພວກນີ້ນີ້ ຖ້າເຫຼືອເນາະ ເຫຼືອໃຫ້ພໍ່ແມ່ປະຊາຊົນທີ່ຢູ່ເບື້ອງນີ້ນະພີ່ນ້ອງ ທີ່ຢູ່ບ້ານນີ້ນະ ແລະ ບ່າວລິດຊິເກັບໄວ້ໄປແຈກຢາຍເນາະ ພໍ່ແມ່ປະຊາຊົນທາງອື່ນແດ່ພີ່ນ້ອງ ທີ່ທຸກຍາກຂາດເຂີນເນາະພີ່ນ້ອງເນາະ. ແລະ ອັນນີ້ຢູ່ໃນຊອບເຫຼືອງນີ້ກໍຄືອາຫານແຫ້ງພີ່ນ້ອງເນາະ ຈະເປັນເຂົ້າສານ ຫຼືວ່າເກືອແປ້ງນົວເນາະ. ບ່າວລິດໄດ້ເອົາສອງຖົງນະພີ່ນ້ອງ ໄປເອົາໄວ້ຢູ່ບ້ານເນາະ ເພາະວ່າຊິແຈກຄອບຄົວທີ່ທຸກຍາກສອງຄອບຄົວເນາະ ຢູ່ບ້ານດາບະດຸກັບດາກເຊງເນາະພີ່ນ້ອງ ທີ່ຕາມບ່າວລິດໄດ້ບອກມື້ວານນີ້ເນາະ. ອັນນີ້ເປັນ ຖ່າຍໄລຟ໌ ພີ່ນ້ອງ ເປັນເຂົ້າສານ ຫຼື ອາຫານແຫ້ງເນາະ ມີທັງໝີ່ເນາະພີ່ນ້ອງ ມີຫຼາຍຢ່າງແຫຼະເນາະ ທີ່ພວກອ້າຍເພິ່ນ ອັນນີ້ເປັນເຄື່ອງຂອງຈາກແມ່ມົນເພິ່ນເນາະ ແມ່ມົນເພິ່ນໃຫ້ມອບ ເພິ່ນມອບໃຫ້ອ້າຍຕຽງທອງເນາະ ໃຫ້ແຈກຄອບຄົວທີ່ທຸກຍາກຂາດເຂີນເນາະພີ່ນ້ອງ. ເນື່ອງຈາກອ້າຍຕຽງທອງເພິ່ນມາບໍ່ຮອດຈອດບໍ່ເຖິງເດີແມ່ ແລະກະລູກໄດ້ເປັນຕົວແທນ ເປັນສະພານບຸນແທນອ້າຍຕຽງທອງເພິ່ນເນາະ. ອ້າຍຕຽງທອງເພິ່ນໄດ້ມອບໝາຍໃຫ້ບ່າວລິດເປັນຕົວແທນພີ່ນ້ອງ ແລະເປັນສະພານບຸນຫັ້ນນະ ເວົ້າງ່າຍໆເນາະ. ກ່ອນອື່ນກໍບ່າວລິດຂອບອົກຂອບຄຸນແມ່ມົນຫຼາຍໆເນາະ ທີ່ສົ່ງເຄື່ອງ ຈຳພວກວັດຖຸສິ່ງຂອງ ແລະປັດໄຈຕ່າງໆເນາະພີ່ນ້ອງ ຈະເປັນອາຫານແຫ້ງ ຫຼືວ່າປາກະປ໋ອງອີ່ຫຍັງເນາະ. ໃນນີ້ກໍຂອບໃຈຫຼາຍໆແມ່ເພິ່ນເນາະ ຂໍອວຍພອນໄຊໃຫ້ແມ່ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ ອາຍຸໝັ້ນຂວັນຍືນເດີພີ່ນ້ອງເນາະ ສາທຸ. ແລ້ວກໍກຽມພີ່ນ້ອງເນາະ ບ່າວລິດກໍຊິເລີ່ມແຈກແລ້ວນະນີ້. ກ່ອນອື່ນບ່າວລິດຈະແຈກເນາະ ສຳພາດອ້າຍນ້ອງທີ່ຢູ່ເບື້ອງນີ້ກ່ອນພີ່ນ້ອງເນາະ. ບ່າວລິດຊິສຳພາດ ເອົາມາ ເອົາ ສະບາຍດີແມ່ເຖົ້າ ສະບາຍດີ ເດ້ ສະບາຍດີ ສະບາຍ ດີເດີ ສະບາຍດີໝົດທຸກຄົນເດີ ສະບາຍດີ ຕາຍແລ້ວ ສະບາຍດີ ສະບາຍດີຢູ່ບໍ່ມື້ນີ້ ສະບາຍດີຢູ່ບໍ່? ໂອ້ຍ ພີ່ນ້ອງ ພໍ່ແມ່ປະຊາຊົນທາງນີ້ຕອບຮັບດີດີ. ໂອ້ ຈັ່ງໃດ ກໍຢູ່ບ້ານ ເຊົ້າມື້ນີ້ ບ່າວລິດຊິຖາມກ່ອນວ່າເຮັດຫຍັງກິນແດ່? ໄດ້ປາອາຫານດີກິນບໍ່ມື້ເຊົ້ານີ້? ເລີ່ມຕັກ ຕອບໄດ້ບໍ່ ພາສາລາວວ່າແລ້ວ? ເບິ່ງງອນ ຄືພໍ່ແມ່ປະຊາຊົນທາງນີ້ເນາະ ບ່າວລິດຈະແຈ້ງເນາະພີ່ນ້ອງ ບາງຄົນກໍເວົ້າພາສາລາວໄດ້ເນາະ ບາງຄົນກໍເວົ້າບໍ່ໄດ້ເນາະພີ່ນ້ອງເນາະ ເນາະ ແລ້ວນີ້ເບິ່ງນີ້ລູກຫຼານ ໂອ້ ຄັກໆ ເບິ່ງ ເຮົາຈະມານັບ ເຮົາຈະມານັບຄອບຄົວກ່ອນເນາະວ່າ ນັບ ທັງໝົດນີ້ມັນມີຈັກຄອບຄົວເນາະ? ເດັກນ້ອຍ ເດັກນ້ອຍນີ້ ດຽວຊິແຈກໝາກມີເນາະ ເບິ່ງຊິນັບກ່ອນ ມາທາງນີ້ເນາະ ໜຶ່ງເດີ ເພາະວ່າ ໄລ່ຕາມຄອບຄົວເດ້ ອ້າຍຕຽງທອງພາກມື້ວານນີ້ກໍ 15 ຄອບຄົວເນາະ ເພິ່ນໃຫ້ຊ່ວຍຈຳພວກອາຫານແຫ້ງ ແຕ່ວ່າບ່າວລິດແຍກຍ້າຍຫຼາຍພີ່ນ້ອງເນາະ ເພາະວ່າຢາກໃຫ້ມັນຄົບເນາະ ໃຫ້ມັນຄົບທຸກຄົນທີ່ຢູ່ນີ້ຫັ້ນ ໃຫ້ໄດ້ໝົດທຸກຄົນເນາະພີ່ນ້ອງ. ຖ້າໃຜໄດ້ໜ້ອຍໄດ້ຫຼາຍກໍບໍ່ຕ້ອງເສຍໃຈເດີ. ອັນນີ້ນະ ໃຜໄດ້ໜ້ອຍໄດ້ຫຼາຍກໍບໍ່ຕ້ອງເສຍໃຈເນາະ ເພາະວ່າເຄື່ອງທາງເຮົາກໍບໍ່ຫຼາຍຫັ້ນນະ ໃຫ້ ເພາະວ່າລົດທີມງານອ້າຍຕຽງທອງເພິ່ນກໍມາບໍ່ຮອດມື້ວານນີ້ເດ້. ຖ້າເພິ່ນມາຮອດຫັ້ນກໍຊິໄດ້ຫຼາຍ ແຕ່ວ່າເພິ່ນຫັ້ນພາຄວານນຳບ່າວລິດຢູ່ ບັດຊ່ວງແຫ້ງເນາະ ຊ່ວງແລ້ງຫັ້ນນະ ເພິ່ນວ່າຊິມາອີກຫັ້ນນະ ມາຊ່ວຍເຫຼືອຫັ້ນນະ ແຈກເສື້ອຜ້າອາຫານແຫ້ງນີ້ໃຫ້ພໍ່ແມ່ພີ່ນ້ອງນີ້ແຫຼະ ເອົາໄປຢູ່ເບື້ອງນັ້ນເດີ. ເບິ່ງຈັກຄອບຄົວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຮັບ 12 ຕ່າງໆ ໂຍ ແບບໃຫ້ຊ່ວຍນະ ອິນເຕີດອນເດີ ໂຍ ໃຫ້ເຄື່ອງໃນກັບແບບໃຫ້ເລື່ອຍນະ ໜຶ່ງລະກະຄຣວດນະ ແລະ ໂຍ ໂຍ ແລະ ໂຍ ແລະ ໃຫ້ຊ່ວຍ ແບບເອັນແຈ້ງໃນ ໃຫ້ຊ່ວຍເຫຼືອຄົນທີ່ທຸກຍາກທີ່ສຸດຫັ້ນນະ ເພິ່ນວ່າຫັ້ນນະ ແບບບໍ່ມີອີ່ຫຍັງເລີຍຫັ້ນນະ. ຍົກຕົວຢ່າງເຊັ່ນຄືນີ້ ຄືນ້າສາວນີ້ເນາະພີ່ນ້ອງ ນີ້ ນີ້ນ້າສາວນີ້ ຂ້ອຍເອົາຖ່າຍມື້ນັ້ນຫັ້ນນະພີ່ນ້ອງ. ສະບາຍດີ FC ເດ້ ສະບາຍດີເດີ ວ່າຊັ້ນ ສະບາຍດີເດີ ລະທຸກຍາກ ທຸກຍາກຫັ້ນແຫຼະເນາະ. ຕໍ່ຖ່າຍ ເອົາແລ່ນເປັນແຖວກ່ອນ ເອົາຫົວໜ້າໃຫຍ່ເພິ່ນກ່ອນເນາະ. ຢູ່ນີ້ແຈ້ງເລີຍ ໃຫ້ມາຮັບຢູ່ນີ້ກ່ອນ ຕະບັກ ຕະບັກ ຕະບັກມາຖ່າຍ ກ່ອນຮັບ ນົບມືກ່ອນເດີ ກ່ອນຮັບເດີ. ນີ້ເນາະພີ່ນ້ອງເນາະ ນີ້ຈຳພວກອາຫານແຫ້ງເນາະ ຈາກແມ່ມົນເພິ່ນທີ່ຝາກໃຫ້ບ່າວລິດເປັນສະພານບຸນໃຫ້ທີມງານ ພໍ່ແມ່ພີ່ນ້ອງທາງນີ້ທີ່ທຸກຍາກຂາດເຂີນເນາະ ແລ້ວບ່າວລິດກໍມາມອບໃຫ້ພວກເພິ່ນເນາະ ຈະແຈກໃຫ້ກ່ອນເນາະວ່າ ພັກເລີຍ ເອົາ ຂອບໃຈເດີວ່າ ຂອບໃຈເດີ ຂອບໃຈເດີ ຂອບໃຈ ຂອບໃຈ ແລະແບບວ່າລ່ຳລວຍເດີລູກຫຼານວ່າຊັ້ນນະ ລ່ຳລວຍ ອຸກະລິດ ລ່ຳລວຍແຂງແຮງເລີຍ ເອົາເດີ ສ້າງບຸນສະພານອ້າຍໃຫຍ່ໃຈດີເພິ່ນເດີ. ໄດ້ແລ້ວກໍຢູ່ຫັ້ນເດີ ເຖິງວ່າຊິບໍ່ລວຍ ແຕ່ວ່າລວຍນ້ຳໃຈທຸກມື້ນີ້ນີ້ໄດ ມາອີກ ມາອີກ ໄດ້ກໍໄດ້ ມາ ເອົາເບິ່ງ ເບິ່ງ ໄດ້ ຄົບ ຄົບແລ້ວ ຄົບແລ້ວ ແລ້ວລະເບີດ ເອົາ ສະບາຍດີ ໄມ້ໂບລັງ ສະບາຍດີ ຂອບ ຂອບໃຈ ຂອບໃຈ ໃຈ ນີ້ລະຕະນົບຕະ ກໍລະອັກລຽແຖວລະອັກລອນ ລະນາລອດຕໍ່ອີ່ມລະເບີດ ແນະກະບຸໂກ ລະເບີດລະເສຍໃຈລະບາດໄຫ້ໂລ ເຄື່ອງແບບເຍາະສະໝ່ຳສະເໝີເດ້ ເດີ ໝົດເລີຍ ເອົາ ນາຍາລະນາ ສະບາຍດີເອີຍ ຂອບໃຈ ສະບາຍດີ ຂອບໃຈເອີຍ ຂອບ ໃຈ ຂອບໃຈເດີລູກຫຼານ ຂອບໃຈເດີລູກຫຼານ ເອົາ ຮຽນແຖວຢູ່ຫັ້ນເດີ ມີແຮງ ອາຍຸຂັນໝັ້ນຍືນເດີ ອັນນີ້ຮັບເສື້ອຜ້າ ຮັບອາຫານແຫ້ງກ່ອນເນາະ ຫຼັງຈາກຮັບອາຫານແຫ້ງ ດຽວຊິ ແຈກເສື້ອຜ້າອີກ ເສື້ອຜ້າອີກນະພີ່ນ້ອງເນາະ ຕ້ອງອັກ ນາ ສ້າງຫອຍ ແລ້ວຕ້ອງໂອ້ ເຄື່ອງນີ້ຢ້ານຊິບໍ່ຄົບນີ້ນະ ຖ້າບໍ່ຄົບກໍບໍ່ຕ້ອງເສຍໃຈເດີ ອ່ະ ຂອບໃຈ ຕາຍຄົບຄືຂະໝົງ ອ່ອນເຈົ້າຕະຕິຄືກະຮູ້ຊາຍບຸເຕຍຄື ແລ້ວກໍຄອບຄົວນະ ຕອບແທນກໍຢູ່ເລີຍລະ ຂອບໃຈ ໜ້າແພນະ ມີເຂົ້າໄດ້ ສານທີ່ເຮົາຖ່າຍກັນລະ ໃສ່ເລີຍ ໂກ້ຍແພ ໂຍເລລະ ມີໂກ້ຍບໍ່? ໂອເຄ ພໍແລ້ວນີ້ ໄດ້ແລ້ວ ຂອບໃຈເດີ ອາຍຸຂວັນໝັ້ນຍືນ ນາຍາມາ ແຮງໆ ລ່ຳລວຍ ແຮງໆ ລ່ຳລວຍ ຜົວບໍ່ມີ ມີແຕ່ທຸກແຕ່ຍາກ. ໃຈເດີລູກ. ເອີ ຂອບໃຈຄືກັນ. ເອົາເບິ່ງອີກ. ໂດຍ. ໃຜແດ່ລະຍັງບໍ່ທັນໄດ້ ມາ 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 ມາເລີຍນະເຕີ. ມາ ມາ ໃຫ້ໄອ້ ນາ ນາ ໂອ້ຍ ນ້ອງນ້ອຍເພິ່ນ ພີ່ນ້ອງນີ້ ສອງອ້າຍນ້ອງໄດ໋. ດຽວ ດຽວ ນາຍ ຈະໃຫ້ກັນລະ ນາຍເຈົ້າ ນາຍອີກເດີ. ພໍ່ແມ່ ພໍ່ແມ່ນ້ອງໄປໃສ? ແມ່ໄປເສຍຫຍ້າເອີຍ. ຖ່າຍກັນລະ ເສຍຫຍ້າມັນຕົ້ນເອີຍ. ພໍ່ແມ່ນ້ອງໄປໃສ? ຮະ? ເສຍໄວ້ຈ້າ. ໂອ້ຍ ເປັນອ້າຍ ເນາະ ບໍ່ລາວລະໂມດສ່ວນ ນີ້ອ້າຍໃຫ້ຂອງເດີ ໄປກິນ ໄປຕົ້ມກິນເດີ ຍິນບໍ່? ຂອງຈາກແມ່ຮັກທາງໄທ. ຂອບໃຈເດີແມ່ທີ່ໃຫ້ເຄື່ອງໃຫ້ລູກວ່າຊັ້ນເດີ. ພະນົມມືວ່າຈະຊີ້ໄວ້ໄດ້ບໍ່? ນົບເຈົ້າ ນົບຕາໃຫ້ນົບ. ເອີ ຂອບໃຈເດີ. ອ້າວ ເດີ ເຈົ້າ ເຈົ້າ. ມາປິ ມາປິ. ແລ້ວເປັນລະຍະມານາຍ ອັນມາດີຮອດ ຮອດທຸກຍາກອາຈານໂຍ. ຮ້ອຍຊາວຈັນກໍຄົບແລ້ວ ຄົບພ້ອມເບີດ ໄມ້ເບີດ ລະມອນ ລະມອນ ລະມອນເບີດ. ໃຜໄດ້ລະລຽນແຖວຢູ່ພຸ້ນເດີ ລຽນແຖວຢູ່ພຸ້ນ ເຕາະໆ ໄທ ລຽນແຖວ ລຽນແຖວເປັນແຖວແບບ ຢູ່ແບບດຽວຫັ້ນແຫຼະ. ລົ້ນໄ ດ້ໃຫຍ່ນະແບບ ລົ້ນຮັບຕາມຕາໃໝ່ ມາ ໄດ້ຄົບເທົ່າໃດ ໃຫ້ເດີຄົບກັນ ເຈົ້າຢ່າກິນຢາມາ ແຕ່ຢາ ຢາ ຢາໂຕະເລີຍ ອາຈານຢູ່ນະ. ເຄື່ອງນີ້ພໍດີຄົບນະພີ່ນ້ອງ. ຕາຍກໍເອົາຢູ່ ຢາກກິນກັນນະ ກໍຢາກກິນກັນເລີຍ. ກໍຢາກກິນແບບຈະຮັບ ເອົາ ເອີຍ ຢາກໃຫ້ຮັບນີ້ ເອີຍ ເອີຍ ໄມ່ຮັບຫອຍ ເອີຍ ເອີຍ ຫອຍ ເອີຍ ເອີຍ ລະຫອຍ ຫອຍ ເອີຍ ລະຫອຍ ເລີຍ ໜ້າລົດກໍໄມ່ ແບບເຄື່ອງນະ ຫອມສະໝ່ຳສະເໝີເລີຍນະເນາະ. ຂອບໃຈ ແກ້ມີແນ່ນະຢາ ໃຜບໍ່ຢູ່ກໍແບບວ່າອັນນັ້ນນະ ແບບວ່າບໍ່ໄດ້ ໃຜຢູ່ຫັ້ນໄດ້ເດີ ອັນນີ້ເດີ ບໍ່ແມ່ນແນວອື່ນ. ອ່ະ ຂອບໃຈ. ຕາຍ ຕາຍນັ້ນແຫຼະ ໜ້າກ້ອນອ້າຍລະໄງ ເຫຼືອສອງກ່ອງນີ້ ໜ້າກ້ອນອ້າຍລະໄງ ເອົາຈັ່ງຊີ້ເດີພີ່ນ້ອງເດີເນາະ. ເພາະວ່າເຄື່ອງນີ້ນະ ຟັງກ່ອນ ຟັງກ່ອນເດີ ຍິນບໍ່? ຟັງກ່ອນເດີ ບ່າວລິດຈະແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນະເນາະ ຍິນບໍ່? ບໍ່ ອັນນີ້ເດີ ບ່າວລິດຈະແຈ້ງເດີ ເຄື່ອງນີ້ນະເນາະ ເພາະວ່າທີມງານພວກອ້າຍເພິ່ນກໍມອບໃຫ້ເຮົາພຽງ 15 ຄອບຄົວເນາະ ພຽງນີ້ ກະຄອບຄົວໃດບໍ່ໄດ້ກະບໍ່ຕ້ອງເສຍໃຈເນາະ ບໍ່ຕ້ອງເສຍໃຈ ແລະກະໂອກາດໜ້າຖ້າພວກອ້າຍເພິ່ນມາລະ ຄືຊິໄດ້ຢູ່ດອກເນາະ ແຕ່ໂອກາດນີ້ເຄື່ອງບໍ່ຫຼາຍ ໄດ້ສ່ຳນີ້ກະເອົາສ່ຳນີ້ເນາະ ແມ່ນ້ອງເນາະ. ພາຍໃນ 15 ຄອບຄົວພີ່ນ້ອງເນາະ ໄດ້ ມັນ ອັນນັ້ນນະ ເອີ ກະປະມານກະຫອຍ ກະຢາອີຫອຍກະຢາໂຕະ ຢູ່ຄົບໄດ້ທັງໜ້າແນວຍູນໃຫ້ລະກະກະໂກບະນາ ຄະໄດ້ຄົບທັງໜ້າ ຫຼິ້ນໂທລະສັບ ເຮົາໄດ້ສ່ຳໃດກະເອົາສ່ຳນັ້ນເດີ ອ້າຍນ້ອງເນາະ. ອັນນີ້ເລີຍຖ່າຍຮູບອາຈອງທາງແຕ່ລະ ພີ່ນ້ອງເນາະ ນີ້ກໍຄືເນາະ ພໍ່ແມ່ປະຊາຊົນທີ່ຢູ່ນີ້ນະພີ່ນ້ອງ ທີ່ບໍ່ໄປໄຮ່ໄປສວນນີ້ ໄດ້ຄອງໝົດນະພີ່ນ້ອງ ໄດ້ຄອງໝົດເນາະ ພາຍໃນປະມານ 15 ກາຍອີກພີ່ນ້ອງ ກາຍ ທີ່ບ່າວລິດຊ່ວຍເຫຼືອນີ້ເນາະພີ່ນ້ອງ ບ່າວລິດແຈກອາຫານແຫ້ງທັງເສື້ອຜ້ານີ້ ໄດ້ປະມານ 20 ປາຍຄອບຄົວນະພີ່ນ້ອງເນາະ ບ່າວລິດແຈກ ເພາະວ່າແຖວບ້ານໄມ້ຖາວອນກໍບ່າວລິດກໍແຈກອີກເນາະ ລວມແລ້ວນີ້ບ່າວລິດຊ່ວຍນີ້ໄດ້ປະມານ 24 ຫາ 25 ຄອບຄົວພີ່ນ້ອງ. ອາຫານນີ້ເນາະ ອາຫານແຫ້ງນີ້ ບາງຄົນກໍໄດ້ຄົບຕາມຈຳນວນທີ່ອ້າຍເພິ່ນໃຫ້ເນາະ ອ້າຍເພິ່ນໃຫ້ ບາງຄົນກໍໄດ້ບໍ່ຄົບ ບໍ່ຄົບຍ້ອນວ່າແບບເຮົາແບ່ງຖົງຫັ້ນນະພີ່ນ້ອງ ເຮົາຍັດແບບຖົງດຽວເນາະ ຖົງຕ່າງຫັ້ນນະພີ່ນ້ອງ ໃຫ້ໄດ້ຄົບທຸກຄົນຫັ້ນນະ. ນີ້ຄືອ້າຍນ້ອງທຸກຄົນນີ້ ທີ່ຢູ່ນີ້ນີ້ ເຂົາໄດ້ໝົດທຸກຄົນນະພີ່ນ້ອງເນາະ ຕ່າງແຕ່ຄົນ ບາງຄົນກໍໄດ້ໜ້ອຍ ບາງຄົນກໍໄດ້ຫຼາຍເນາະ ແຕ່ເຂົາວ່າກໍດີໃຈແຫຼະເນາະ ຄືທີມງານອ້າຍເພິ່ນວ່າມື້ວານນີ້ເນາະ ພວກຂ້ອຍເຮັດ ໂອເຄເນາະ ເມື່ອພວກນ້ອງ ເມື່ອພວກພໍ່ແມ່ພີ່ນ້ອງນະ ປູ່ຍ່າຕາຍາຍເນາະ ໄດ້ເຄື່ອງຄົບແລ້ວກໍລຽນແຖວອີກຈັກໜ້ອຍເດີ. ຢ່າ ເສື້ອຜ້ານີ້ເອົາໄວ້ຊອບໜຶ່ງ ອັນນີ້ເອົາໄວ້ຈັກໜ້ອຍ ແຈກຢູ່ພຸ້ນອີກ. ນີ້ເດີ ລຽນເປັນແຖວກ່ອນ ເປັນແຖວ ເປັນແຖວແລ້ວນະໂກ. ແຈກເລີຍ. ອັນນັ້ນມີບໍ່ ມີເອົາພະບັດອີ່ຫຍັງຫັ້ນນະ ຊິຖອກເລີຍຫັ້ນນະ ໃຫ້ຜູ້ຈະເອົາ ຖອກເອົາດິນມັນ ແຈກເອົາເລີຍຢູ່ນີ້ນີ້ ພະບັດ ເລືອກເອົາໂລດຈະໜ້ອຍນະ. ບໍ່ ມັນບໍ່ ມັນບໍ່ ມັນເປື້ອນ ມັນບໍ່ງາມຫູງາມຕາ. ດະມາເຈາະຖ່າຍບໍ່ໜ້າເດີວ່າເຈາະເອົາສົກບໍ່ແນ່. ເອົາກ່ອນເນາະ ລຽນແຖວ ລຽນແຖວ ຂອບໃຈແມ່ເພິ່ນກ່ອນທີ່ຊ່ວຍເຫຼືອ. ເອົາລຽນແຖວ. ລຽນແຖວກ່ອນ ລຽນແຖວກ່ອນ. ມາຕັ້ງຕາມອ່ອນເນາະ ແອໂກ້ ແອເບິ່ງກຶກບໍ່ ໂອ້ຍ ແລ່ນກູນີ້ ແມ່ນາຍກໍຮັກສ້າງໄທໄດ້. ມາໃສ່ວ່າມານີ້ ມາ ມາ ນີ້ ຕົວນີ້ງາມນະພີ່ນ້ອງເນາະ ບ່າວລິດໃຫ້ນ້ອງເພິ່ນນຸ່ງເບິ່ງ ລອງນຸ່ງເບິ່ງນ້ອງງາມບໍ່? ເອົາ ລອງເລີຍ. ໂອ້ ໃບກໍ ສົ່ງບໍ່? ໂອ້ ເສື້ອ ແມ່ນບໍ່? ໂອ້ ເສື້ອ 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 ສົ່ງ. ເອົາ ນຸ່ງ ນຸ່ງເບິ່ງ ນຸ່ງ. ນຸ່ງເບິ່ງ. ງາມບໍ່? ງາມບໍ່? ງາມ ງາມ ງາມ. ຂອບໃຈມາໄດ້ ຂອບໃຈ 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 ຂອບໃຈ. ເດີ ກຳລັງສັ່ງແບງໄຟເດີ ນ້ອງເດີ ມີແຕ່ ມີແຕ່ເລືອກເອງເດີ ນີ້ເດີ ເຮົາບໍ່ຮູ້ຈັກແກະ. ເຜົາກ່ອນ ເຜົາກ່ອນ ເຜົາ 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 ເຜົາ. ເອົາ ເລືອກເລີຍ ເລືອກເລີຍ ກ່ອນເດີ ເລືອກ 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 ເລືອກ. ໄດ້ ບໍ່ໄດ້ສັບເອົາໄດ້. ເລືອກ ເລືອກນີ້ ພີ່ນ້ອງ ເລືອກໄດ້ເລີຍ. ນາວສູງເພິ່ນ. ເອົາເລີຍ ເອົາເລີຍ ເອົາເລີຍ. ໄດ້ແລ້ວບໍ່? ເລືອກ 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 ຕົວໃດກໍໄດ້. ນາຍ ນາຍ ໄປເອົາ ນາຍ. ໂອ້ຍ ນ້ອງນ້ອຍນີ້ ຄືບໍ່ເລືອກເສື້ອນຳເຂົາ? ມາ ມາ ດຽວອ້າຍຊິເລືອກໃຫ້ເດີ. ເບິ່ງ ເບິ່ງ ເສື້ອນ້ອຍໆ ມີບໍ່ນີ້ ໃຫ້ນ້ອງສອງຄົນນີ້? ໂອ້ ມາເລືອກໃຫ້ນ້ອງ. ຈອງ ຈອງ ເອົາໃຫ້ນ້ອງເພິ່ນນະ. ນາຍ ນາຍ ຈູນກັນໃຫຍ່ ເອົານີ້ ນາຍ ນາຍເຈົ້າ. ໃຫ້ກັນ ແບ່ງກັນເດີ ໃຫ້ໄດ້ຄົບທຸກຄົນດອກ. ພີ່ນ້ອງ ງາມບໍ່ ງາມບໍ່? ງາມຢູ່ບໍ່? ເລືອກ ເລືອກ. ອັນນີ້ບ່າວລິດຈະໄວ້ໃຫ້ເຂົາເຈົ້າຢູ່ພຸ້ນ ແຈກຢູ່ບ້ານອີກພີ່ນ້ອງ. ອັນນີ້ເນາະ ແບ່ງກັນພີ່ນ້ອງ ແບ່ງໃຫ້ຄົນທຸກຄົນຍາກໄດ້ໃຊ້ເນາະ. ຄືທາງເຂົາເຈົ້າດີໃຈແຮງນະພີ່ນ້ອງເນາະ ທີ່ໄດ້ເຫັນເສື້ອຜ້າແບບນີ້ນະ ເພາະວ່າເຂົາຕ້ອງການກໍມາແຕ່ດົນເລີຍພີ່ນ້ອງ. ນາແລໂກເລນາຍໂກເຈີເກັນນາ ໂກເຈີແລໂຕແຈກເລີຍ. ນາແລຕະນາຍຈອກ ສົ່ງອີເຈນເລີຍ. ນາແລສຸເສື້ອນາຍຈອກ ນີ້ເດ້ສຸເສື້ອເອົາໂລດນາ. ອິມໂຍນລະມະໄດ້ລະດາກລະບາຍນຸດເລດະລຸຍ. ນີ້ ນີ້ໃສ່ນາງນຸດ ນຸດ ນຸດມານີ້ເບິ່ງ ນຸດມານີ້ ນາລຸຍລະນາຍຖ່າຍ ນຸດເບິ່ງ ມັນໃສ່ໄດ້ບໍ່? ຖ່າຍແກ່ນເລືອກ. ເບິ່ງຊິໃຫ້ນ້ອງເພິ່ນນຸ່ງ. ເຈົ້າບໍ່ໄດ້ເນາະ. ອັນໃດທາງໜ້າ ອັນໃດທາງຫຼັງວະ? ເບິ່ງ ປິ່ນໜ້າໄປທາງກ້ອງພຸ້ນເນາະ. ເບິ່ງລອງໃສ່ເດີ. ອັນນີ້ເອົາໄວ້ທີ່ນັ້ນ. ເບິ່ງອັນນີ້ອີກ. ນີ້ ນີ້ ເບິ່ງ ງາມບໍ່? ເບິ່ງ ປິ່ນໜ້າເບິ່ງ. ງາມບໍ່? ໄດ້ລຸຍຖ່າຍ. ໂອ້ ງາມເວີຍພີ່ນ້ອງ. ກາແວກອະໄລກໍຢ່າຄຸນກໍໄດ້. ຄຸນນະ ນອນໄດ້ອາມອນນອນໄດ້. ເອົາເດີ ພໍ່ແມ່ພີ່ນ້ອງ ຮັບຂອງແລ້ວກໍລຽນແຖວເດີ ລຽນແຖວ ລຽນແຖວ ລຽນແຖວ. ເອົາລຽນແຖວເດີ. ນີ້ເນາະ ຄືພໍ່ແມ່ປະຊາຊົນພີ່ນ້ອງທາງນີ້ ເຂົາເຈົ້າໄດ້ຮັບເສື້ອຜ້າເນາະ ຫຼືວ່າອາຫານແຫ້ງໄດ້ຄົບທຸກຄົນແລ້ວພີ່ນ້ອງເນາະ ແຕ່ວ່າບາງຄົນທີ່ໄປໄຮ່ໄປສວນນີ້ ອາດຈະບໍ່ໄດ້ເນາະພີ່ນ້ອງເນາະ ໃຜທີ່ຢູ່ນີ້ນີ້ໄດ້ພີ່ນ້ອງເນາະ ຄືເຂົາໄດ້ຄົບເນາະພີ່ນ້ອງເນາະ ແລະກະດີໃຈບໍ່? ດີໃຈ. ເອົາແຮງໆ ດີໃຈບໍ່? ດີໃຈ. ມື້ໜ້າຍາມແລງອີກເພິ່ນຊິມາອີກ ມື້ໜ້າຍາມແລງພວກເພິ່ນຊິມາຢາມອີກເນາະ. ມານີ້ດຽວຂອບໃຈເພິ່ນກ່ອນ ເອົາເຕາະລາສກະລຸຍ ນົບມື ຂອບໃຈເດີ. ຂອບໃຈເດີ ແມ່ມົນ ແມ່ມົນ ທີ່ຊື້ ທີ່ຊື້ ອາຫານແຫ້ງ ອາຫານແຫ້ງ ມາຝາກໃຫ້ພວກຂ້ອຍ ມາຝາກໃຫ້ພວກຂ້ອຍ ຂໍອວຍພອນໃສ່ ອວຍພອນໃສ່ ໃຫ້ຄອບຄົວແມ່ມົນ ຄອບຄົວແມ່ມົນ ຢູ່ດີມີແຮງ ຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ລ່ຳລວຍເງິນທອງ ລ່ຳລວຍເງິນທອງ ສາທຸເດີ ສາທຸ ແລະກະຂອບໃຈ ຂອບໃຈ ທີມງານອ້າຍຕຽງທອງ ທີມງານອ້າຍຕຽງທອງ ທີ່ພວກຂ້ອຍ ບໍ່ເປັນຫຍັງເນາະ ວ່າໃໝ່ ວ່າໃໝ່ ບໍ່ເປັນຫຍັງແຫຼະ ພໍແລ້ວ ສ່ຳນັ້ນກະໄດ້ ໂອເຄເນາະພີ່ນ້ອງ ແລະກະຕອນນີ້ພໍ່ແມ່ປະຊາຊົນທາງນີ້ກະຮັບເສື້ອຜ້າຄົບແລ້ວເນາະ ເປັນທີ່ຮຽບຮ້ອຍແລ້ວ ເດົາ ສ່ວນບ່າວລິດເອງກະ ກ່ອນອື່ນກະຂໍຂອບຄຸນທາງຜູ້ໃຫຍ່ໃຈບຸນເພິ່ນ ທາງແມ່ມົນ ແລະກະທາງທີມງານອ້າຍຕຽງທອງເນາະ ທີ່ມາມອບເສື້ອຜ້າ ແລະອາຫານແຫ້ງໃຫ້ບ່າວລິດເປັນສະພານບຸນໃຫ້ພໍ່ແມ່ພີ່ນ້ອງທາງນີ້ພີ່ນ້ອງເນາະ. ຄືເສື້ອຜ້າອາຫານແຫ້ງນີ້ ທາງພໍ່ແມ່ພີ່ນ້ອງນີ້ໄດ້ຮັບໝົດທຸກຄົນແລ້ວພີ່ນ້ອງເນາະ ເຂົາເຈົ້າໄດ້ຮັບໝົດທຸກຄົນແລ້ວ ບາງຊົງເສື້ອນີ້ເຫຼືອແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ເພາະວ່າບ່າວລິດຈະໄປແຈກຢາຍໄປທາງອື່ນອີກເນາະພີ່ນ້ອງ ແບ່ງກັນໃຊ້ເນາະ ຊ່ວງນີ້ພີ່ນ້ອງເນາະ ໃຫ້ເຂົາເຈົ້າໄດ້ໃຊ້. ກະກ່ອນອື່ນກະບ່າວລິດຂໍຂອບຄຸນທາງພໍ່ໃຫຍ່ໃຈບຸນເພິ່ນ ແລະທີມງານອ້າຍຕຽງທອງຫຼາຍໆ ທີ່ເສຍສະຫຼະເວລາມື້ວານນີ້ເນາະ ໄປສົ່ງເສື້ອຜ້າໃຫ້ທີມງານບ່າວລິດເດັກດອຍໄດ້ສ້າງສະພານບຸນໃຫ້ທາງນີ້ເນາະພີ່ນ້ອງ. ຂອບໃຈອ້າຍຕຽງທອງຫຼາຍໆເນາະ ໂດຍຂໍຂອບໃຈເນາະ. ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ ບ່າວລິດເອງກະຊິຈົບພຽງນີ້ແຫຼະພີ່ນ້ອງເນາະ. ພີ່ນ້ອງ ບາຍບາຍເດີ ເຈີກັນໃໝ່ໃນຄລິບໜ້າ.